ວັນທີ 26 ສິງຫາ 2026 ນີ້, ພະແນກສຶກສາທິການ ແລະ ກິລາແຂວງຫົວພັນ ຈັດພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນຢູ່ທີ່ຫ້ອງປະຊຸມຂອງຕົນ ເປັນກຽດເຂົ້າຮ່ວມເປັນປະທານຂອງທ່ານ ບົງໄຊ ຍະສິງທອນ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫົວພັນ, ມີບັນດາທ່ານຮອງພະແນກ, ຫົວໜ້າຂະແໜງ, ຄະນະອຳນວຍການໂຮງຮຽນອ້ອມຂ້າງ, ພະນັກງານ, ລັດຖະກອນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນບັນຍາກາດອັນຟົດຟື້ນ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນ, ພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 2 ທັນວາ 1975 ເຖິງ 2 ທັນວາ 2025 ໄດ້ຈັດຂຶ້ນຢ່າງສົມກຽດ ເພື່ອສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ຜົນງານອັນໃຫຍ່ຫຼວງຂອງບັນດາການນຳ, ພະນັກງານ, ລັດຖະກອນ ແລະ ບຸກຄົນທີ່ມີຜົນງານດີເດັ່ນ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຫຼຽນກາລະນຶກ 50 ປີ ຖືເປັນເຄື່ອງປະດັບທີ່ມີມູນຄ່າທາງດ້ານຈິດໃຈອັນສູງສົ່ງ, ມອບໃຫ້ຜູ້ທີ່ມີຜົນງານປະກອບສ່ວນເຂົ້າພາລະກິດປະຕິວັດໃນໄລຍະທີ່ຜ່ານມາ, ເຊິ່ງເປັນການຢັ້ງຢືນເຖິງຄຸນງາມຄວາມດີ ແລະ ການອຸທິດຕົນດ້ວຍຄວາມເສຍສະຫຼະ ເພື່ອຜົນປະໂຫຍດຂອງຊາດ ແລະ ຄວາມຈະເລີນກ້າວໜ້າຂອງປະເທດຊາດ. ບໍ່ພຽງແຕ່ເປັນການຕີລາຄາຄືນຜົນງານໃນຮອບ 50 ປີເທົ່ານັ້ນ, ແຕ່ຍັງເປັນການສຶກສາອົບຮົມມູນເຊື້ອປະຕິວັດໃຫ້ແກ່ຄົນລຸ້ນໜຸ່ມ ໄດ້ສືບທອດມູນເຊື້ອອັນສະຫງ່າລາສີ ແລະ ພ້ອມກັນສືບຕໍ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ໝັ້ນຄົງຕະຫຼອດໄປ. ໃນນີ້ ພະແນກສຶກສາທິການ ແລະ ກິລາແຂວງຫົວພັນ ໄດ້ຮັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນ 196 ຫຼຽນ, ໃບຢັ້ງຢືນ 196 ໃບ. ເປັນກຽດຂຶ້ນມອບໂດຍທ່ານ ບົງໄຊ ຍະສິງທອນ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫົວພັນ ມອບຕາມລຳດັບ. ໃນຕອນທ້າຍພິທີ ຍັງໄດ້ຮັບຟັງຄຳໂອ້ລົມຕໍ່ການນຳພາຊີ້ນຳໃນຂະແໜງການສຶກສາ ໃນແຜນການແຜນງານປະຈຳເດືອນ, ໄຕມາດ ແລະ ປີຕື່ມອີກ.